ສະບາຍດີ ສະຫວັດດີຄັບເນາະ ຂໍຕ້ອນຮັບທຸກທ່ານເຂົ້າສູ່ຊ່ອງບ່າວເມືອງຫຼວງເນາະ. ເຊິ່ງວ່າໃນຄລິບນີ້ນະ ກຸດເອງກໍຈະມາຂໍສະແດງຄວາມເສຍໃຈ ແລ້ວກໍຂໍສະແດງຄວາມເປັນຫ່ວງເປັນໃຍເໝືອນກັບພີ່ນ້ອງຊາວໄທ ໂດຍສະເພາະກໍແມ່ນບັນດາພໍ່ແມ່ປະຊາຊົນຢູ່ທີ່ທາງອຳເພີຫາດໃຫຍ່ເນາະ ຢູ່ທີ່ປະເທດໄທ ທີ່ວ່າໄດ້ຖືກຜົນກະທົບຈາກອຸທົກກະໄພ ກໍຄືໄພນ້ຳຖ້ວມ. ໂດຍຂ່າວທີ່ຜ່ານມາບອກໄດ້ວ່າຢູ່ທີ່ປະເທດລາວນີ້ກະ ຄືກຸດເອງເນາະ ເປີດເອງເບິ່ງຂ່າວຢູ່ທາງເຟສບຸກນີ້ກະເຫັນແຕ່ຂ່າວທີ່ວ່າຮູ້ສຶກເສົ້າໃຈຫຼາຍເນາະ ທີ່ປະຊາຊົນຄົນໄທທີ່ປະເທດໄທໄດ້ຮັບຜົນກະທົບຈາກໄພນ້ຳຖ້ວມ ເຊິ່ງວ່າເປັນໄພນ້ຳຖ້ວມທີ່ໃຫຍ່ໃນຮອບຫຼາຍປີເລີຍແຫຼະເນາະ. ຖືວ່າເປັນເຫດການທີ່ສ້າງຄວາມເສຍຫາຍໃນລະດັບທີ່ຍິ່ງໃຫຍ່ເລີຍກໍວ່າໄດ້. ເຊິ່ງວ່າຕິດຕາມເບິ່ງຂ່າວນີ້ກໍຖືວ່າເຫັນພໍ່ແມ່ປະຊາຊົນເນາະ ຄົນໄທຢູ່ທີ່ປະເທດໄທນີ້ ບາງຄົນກໍຍັງຄົງຕິດຢູ່ທີ່ເຮືອນຢູ່ເນາະ ໂດຍທີ່ວ່າຂາດນ້ຳໃຊ້ ໄຟຟ້າກໍບໍ່ມີ ອາຫານກໍຂາດແຄນ ບາງຄົນກໍໄດ້ໜີຂຶ້ນໄປຫຼັງຄາຢູ່ຈຸດທີ່ສູງ ແລ້ວກໍຍິ່ງໄປກວ່ານັ້ນກໍຄື ໂດຍສະເພາະກໍແມ່ນບັນດາເດັກນ້ອຍເນາະ ຜູ້ເຖົ້າຜູ້ແກ່ ບາງຄົນກໍເປັນແມ່ມານແດ່ຈັ່ງຊີ້ເນາະ ບາງຄົນກໍຕັ້ງຄັນຕັ້ງທ້ອງຊີ້ ກໍຕ້ອງມາເຈີກັບເຫດການແບບນີ້ ອັນທີ່ໂຫດຮ້າຍກໍວ່າແມ່ນເນາະ ເປັນອຸທົກກະໄພທີ່ໜັກທີ່ສຸດໃນຮອບຫຼາຍປີຂອງປະເທດໄທເນາະ ທີ່ຕາມກູໄດ້ຕິດຕາມຂ່າວສານມາ. ເຊິ່ງເລື່ອງລາວເຫຼົ່ານີ້ນະ ບໍ່ມີແຕ່ສະເພາະທີ່ປະເທດໄທໄດ້ຮັບຮູ້ເນາະ ຄົນລາວເຮົາເອງ ໂດຍສະເພາະຄືກູດເອງຢູ່ທີ່ປະເທດລາວນີ້ ກໍໄດ້ເຫັນຂ່າວນີ້ກໍຮູ້ສຶກວ່າເສົ້າໃຈນຳ ແລ້ວກໍສິ່ງທີ່ເຮັດໄດ້ຢູ່ທີ່ປະເທດລາວຕອນນີ້ກໍຄືຈະເປັນການໃຫ້ກຳລັງໃຈນັ້ນແຫຼະເນາະ ໃຫ້ກຳລັງໃຈເຊິ່ງກັນແລະກັນ ໃຫ້ກຳລັງໃຈ ຂໍສະແດງຄວາມເປັນຫ່ວງເປັນໃຍ ແລ້ວກໍຂໍໃຫ້ກຳລັງໃຈທຸກໆພາກສ່ວນ ບໍ່ວ່າຈະເປັນທາງເຈົ້າໜ້າທີ່ເນາະ ທາງອາສາສະໝັກທີ່ວ່າເຮັດວຽກໜັກໃນຊ່ວງນີ້ກໍວ່າໄດ້ເນາະ ຄືວ່າຕ້ອງໄດ້ຊອກຫາຜູ້ທີ່ໄດ້ຖືກຜົນກະທົບ ໂດຍສະເພາະແມ່ນບາງຄົນກໍຍັງຄົງຕິດຢູ່ທີ່ເຮືອນ ບໍ່ສາມາດໄປໃສມາໃສໄດ້ເນາະ ບາງຄົນກໍຍັງຕ້ອງການອາຫານນະ ຕ້ອງການຄວາມຊ່ວຍເຫຼືອຫຼາຍຢູ່. ເຊິ່ງເຫດການດັ່ງກ່າວນີ້ກໍອາດຈະຜ່ານມາເນາະ ຢູ່ໃນຊ່ວງໄລຍະ 3-4 ມື້ແລ້ວ ແຕ່ວ່າມັນກໍຍັງບໍ່ໄດ້ເຈືອຈາງລົງເລີຍເນາະ ຍັງຄົງພົບບັນຫາ ຫຼືວ່ານ້ຳນີ້ຍັງບໍ່ມີທ່າທີທີ່ຈະຫຼຸດລົງເລີຍເນາະ ແລ້ວກໍເຮັດໃຫ້ຫຼາຍໆຄົນກໍຍັງຄົງຕິດຢູ່ເຮືອນ ແລ້ວກໍຕາມທີ່ກູເຫັນກໍຄ່ອນຂ້າງທີ່ຈະຂຸ້ນຂ້ຽວຢູ່ພໍສົມຄວນ ໂດຍສະເພາະແມ່ນບັນດາອາສາສະໝັກ ແລ້ວກໍບັນດາເຈົ້າໜ້າທີ່ທີ່ຄົງຈະໄດ້ປະຕິບັດວຽກໜັກໃນຊ່ວງນີ້ເນາະ ໂດຍສະເພາະກໍແມ່ນຊອກຫາຜູ້ທີ່ຕິດຢູ່ຕາມຢ້າວຕາມເຮືອນ. ແລ້ວກໍນອກຈາກຜູ້ຄົນແລ້ວເນາະ ກໍຄືຈະເຫັນກໍຈະມີບັນດາສັດລ້ຽງຕ່າງໆເນາະ ບໍ່ວ່າຈະເປັນແມວ ເປັນໝາບໍ ຈັ່ງຊີ້ເນາະ ເປັນງົວຕ່າງໆເຫຼົ່ານີ້ນະ ກໍຍັງຄົງລອຍຄໍຢູ່ທີ່ນ້ຳ ເຊິ່ງວ່າເບິ່ງແລ້ວເປັນເຫດການທີ່ຄ່ອນຂ້າງສະເທືອນໃຈຢູ່ພໍສົມຄວນໄດ໋ເນາະ ເພາະວ່າທາງພາກໃຕ້ຢູ່ທີ່ປະເທດໄທນີ້ກໍ ຄັນຊິເວົ້າແລ້ວກໍສ່ວນໃຫຍ່ເນາະ ກໍບໍ່ຄ່ອຍໄດ້ຍິນຂ່າວນ້ຳຖ້ວມທີ່ແບບໜັກຂະໜາດນີ້ຫັ້ນນະ ແລ້ວກໍບໍ່ຄ່ອຍເຫັນມີຂ່າວນ້ຳຖ້ວມ ແຕ່ວ່າເທື່ອນີ້ນີ້ກໍຖືວ່າເປັນເຫດການທີ່ໜັກຢູ່ພໍສົມຄວນເນາະ ແລ້ວກໍເປັນໃນຮອບຫຼາຍປີ ຄືກູໄດ້ເວົ້າຫັ້ນແຫຼະ ຢູ່ທີ່ພາກໃຕ້ເນາະ ໄດ້ຮັບຜົນກະທົບກັນແບບນີ້. ສະນັ້ນແລ້ວ ສິ່ງທີ່ເຮັດໄດ້ໃນປັດຈຸບັນກໍຄືຕ້ອງເປັນການຊ່ວຍເຫຼືອກັນເນາະ ພ້ອມໃຈຊ່ວຍເຫຼືອກັນ ບໍ່ວ່າຈະເປັນທາງປະຊາຊົນເອງ ຂອງພີ່ນ້ອງຊາວໄທເອງ ຄົນລາວເຮົາຢູ່ເທິງຝັ່ງນີ້ກໍຄົງຈະໄດ້ພຽງແຕ່ໃຫ້ກຳລັງໃຈເນາະ ແລ້ວກໍສະແດງຄວາມເປັນຫ່ວງເປັນໃຍ ກໍຂໍໃຫ້ເຫດການດັ່ງກ່າວນີ້ມັນຜ່ານພົ້ນໄປໂດຍດີ. ທາງເພຈຢູ່ທີ່ຝັ່ງລາວກໍເຫັນເນາະ ມີເພຈຂ່າວບາງຂ່າວກໍໄດ້ມີການອອກມາໂພສ ເພື່ອສະແດງຄວາມເປັນຫ່ວງເປັນໃຍຄົນລາວເຮົາກໍບໍ່ນ້ອຍຄົນເນາະ ທີ່ວ່າຄອມເມັນສະແດງຄວາມເປັນຫ່ວງເປັນໃຍ ແລ້ວກໍເປັນກຳລັງໃຈໃຫ້ກັບຄົນໄທເໝິດທຸກໆຄົນເນາະ. ເຊິ່ງວ່າເຫດການນີ້ບໍ່ຖືກກັບໃຜກໍບໍ່ຮູ້ເນາະ ບໍ່ຕ່າງຫຍັງກັບຄືທີ່ປະເທດລາວທີ່ຜ່ານມາກໍມັກພົບເຫດການນ້ຳຖ້ວມຕ່າງໆເນາະ ກໍມີພີ່ນ້ອງຄົນໄທກໍໄດ້ສົ່ງກຳລັງໃຈເຂົ້າມາຊ່ວຍເຫຼືອເຊິ່ງກັນແລະກັນ ແລ້ວກໍຍັງຄົງມີ ທີ່ຜ່ານມາກໍເຄີຍມີເນາະ ອາສາທາງພີ່ນ້ອງຝັ່ງໄທກໍໄດ້ເຂົ້າມາຊ່ວຍເຫຼືອຢູ່ທີ່ປະເທດລາວເຮົາເນາະ. ແຕ່ວ່າໃນເທື່ອນີ້ເນາະ ກຸດເອງກໍເຊື່ອວ່າເນາະ ເຫດການທີ່ມັນໂຫດຮ້າຍຂະໜາດນີ້ກໍຄົງຈະຜ່ານໄປໂດຍໄວ ເຊື່ອໃນຄວາມສາມັກຄີ ເຊື່ອໃນຄວາມຮັກຄວາມສາມັກຄີເນາະ ຂອງພີ່ນ້ອງຄົນໄທເໝິດທຸກໆຄົນເນາະ ທີ່ວ່າຈະໄດ້ເຕົ້າໂຮມກັນຊ່ວຍເຫຼືອກັນເນາະ. ທີ່ຜ່ານມາກໍເຫັນເນາະ ບໍ່ວ່າຈະເປັນບັນດານັກສະແດງ ນັກຮ້ອງຕ່າງໆ ກໍໄດ້ມີການເລີ່ມມີການລະດົມເນາະ ຫຼືວ່າເປັນການຊ່ວຍສົມທົບທຶນຫຼາຍໆຢ່າງ ໂດຍສະເພາະກໍແມ່ນກະຈະຂາດເລື່ອງອາຫານການກິນຫັ້ນແຫຼະ ທີ່ຕາມທີ່ກູໄດ້ຕິດຕາມເບິ່ງຂ່າວເນາະ ອາຫານການກິນ ໂອ້ ເຫັນແລ້ວຮູ້ສຶກສະເທືອນໃຈນະທຸກຄົນເນາະ ເພາະວ່າມັນ ບາງຄົນນີ້ຍັງຕິດຢູ່ເຮືອນເນາະ ຊັ້ນສອງຊັ້ນສາມ ໂດຍທີ່ບໍ່ມີໄຟເນາະ ແບບຢູ່ດ້ວຍຄວາມມືດເນາະ ທຸກໆຄືນຢູ່ດ້ວຍຄວາມມືດ ບາງຄືນກໍຍັງຄົງມີຝົນຕົກລົງມາຢູ່ເນາະ ສຽງຮ້ອງຂໍຄວາມຊ່ວຍເຫຼືອກັບເຈົ້າໜ້າທີ່ນີ້ກໍຍັງ ກໍຍັງຄົງດັງຢູ່ທຸກພື້ນທີ່ເລີຍເນາະ. ທີ່ຜ່ານມາກໍຈະເຫັນບໍ່ວ່າຈະເປັນສຽງຂອງເດັກນ້ອຍທີ່ໄດ້ຍິນຫັ້ນນະເນາະ ທຸກໆຄົນ. ກໍສະນັ້ນແລ້ວກໍ ຈັ່ງໃດກໍໃຫ້ຄົນໄທໝົດທຸກໆຄົນແຫຼະເນາະ ຈົ່ງຜ່ານພົ້ນໄປດ້ວຍດີ ແລ້ວກໍຂໍສົ່ງກຳລັງໃຈ ຂໍເປັນກຳລັງໃຈໃຫ້ອີກຕື່ມໜຶ່ງດວງເນາະ ຈາກທາງປະເທດລາວ ຈາກທາງ ສປປ ລາວ ສົ່ງໃຫ້ກັບພີ່ນ້ອງຊາວໄທເນາະ ໃຫ້ຮ່ວມໃຈກັນ ສາມັກຄີກັນ ແລ້ວກໍຊ່ວຍເຫຼືອເຊິ່ງກັນແລະກັນໃນຍາມທຸກຍາກແບບນີ້ເນາະ. ກະເຊິ່ງວ່າກູເຊື່ອວ່າທຸກໆພາກສ່ວນ ແລະ ຄົນໄທທຸກໆຄົນເນາະ ກະໜ້າຈະໄດ້ເຂົ້າໄປຊ່ວຍເຫຼືອກັນແລ້ວໃນຕອນນີ້. ຂໍໃຫ້ຫຼາຍໆຄົນໄດ້ຜ່ານວິກິດນີ້ໄປເນາະ. ເຊິ່ງເຫດການດັ່ງກ່າວນີ້ ຄັນຖ້າຊິເວົ້າແລ້ວ ມັນກະຈະໄປຍ້ອນໆໄປໃນຊ່ວງເຫດການທີ່ເກີດ ສຶນາມິ, ອັນນັ້ນກໍຖືວ່າໜັກແລ້ວເນາະ. ກໍບໍ່ຢາກໃຫ້ຄົນໄທຕ້ອງໄດ້ມາເຈີກັບສະພາບແບບນີ້ອີກຕື່ມເນາະ, ເພາະວ່າເບິ່ງແລ້ວມັນກະອົດສົງສານເນາະ ບໍ່ໄດ້ ແລ້ວກະດີຕົນເນາະ ດີຕົນພໍ່ແມ່ປະຊາຊົນຜູ້ທີ່ຕາດຳໆເນາະ ທີ່ຍັງຄົງຄ້າງຄາຢູ່ຕາມເຮືອນຊານບ້ານຊ່ອງ ໂດຍທີ່ບໍ່ຮູ້ຈະຮັບມືມັນຈັ່ງໃດເນາະ. ບາງຄົນກະຂາດອາຫານການກິນ, ບາງຄົນນີ້ກະບໍ່ມີໄຟຟ້າ, ມັນກໍຕ້ອງຢູ່ດ້ວຍຄວາມມືດຫັ້ນນະເນາະ. ໂດຍສະເພາະກໍແມ່ນດີຕົນກໍຄືຊິແມ່ນຜູ້ເຖົ້າຜູ້ແກ່ຫັ້ນແຫຼະເນາະ, ຜູ້ເຖົ້າຜູ້ແກ່ເດັກນ້ອຍ. ໃຜທີ່ວ່າໄດ້ຮັບຊົມຄລິບຂອງກູນີ້ແລ້ວເນາະ ກໍຢ່າລືມແລ້ວກັນທີ່ຈະຊ່ວຍຝາກກົດໄລກົດແຊນະ ເພື່ອເປັນໜຶ່ງສ່ວນໜຶ່ງສຽງເນາະ ຂອງຄົນລາວທີ່ວ່າຝາກເຖິງຄວາມເປັນຫ່ວງເປັນໃຍ ແລ້ວກໍຢາກໃຫ້ເຫດການດັ່ງກ່າວນີ້ມັນຜ່ານໄປດ້ວຍດີເນາະ. ເປັນອີກຕື່ມໜຶ່ງສຽງຈາກຄົນລາວຢູ່ທີ່ປະເທດລາວ ມອບໃຫ້ກັບພີ່ນ້ອງຄົນໄທເນາະ, ຂໍໃຫ້ຜ່ານພົ້ນກັບວິກິດນີ້ໄປໂດຍໄວ. ເພາະວ່າເປີດເບິ່ງຂ່າວຢູ່ໃນເຟສບຸກທຸກໆເທື່ອນີ້ ເຫັນແຕ່ຂ່າວອັບເດດກ່ຽວກັບກໍລະນີນ້ຳຖ້ວມນີ້ຕະຫຼອດເລີຍເນາະ, ເຊິ່ງວ່າເບິ່ງແລ້ວມັນກະບາງທີກະຈົນບໍ່ຢາກອ່ານເນາະ. ການທີ່ບໍ່ຢາກອ່ານບໍ່ໝາຍເຖິງຫຍັງດອກ, ກໍຄືເຮົາເຫັນເຖິງຄວາມສູນເສຍ, ເຫັນຄວາມສູນເສຍ, ເຫັນຄວາມສູນເສຍຫຼາຍໆຢ່າງ, ບໍ່ວ່າຈະເປັນທາງຊັບສິນເນາະ, ບາງຄົນນີ້ກະເຫັນລົດເຫັນຫຍັງຕ່າງໆເນາະ ຈົມໄປກັບນ້ຳຕໍ່ໜ້າຕໍ່ຕາຈັ່ງຊີ້ເນາະ, ຫຼືວ່າແມ້ກະທັ່ງເຮືອນ ຫຼືວ່າບາງຄົນກະເຮັດທຸລະກິດຕ່າງໆຈັ່ງຊີ້ ກະມັນເຈີແບບນີ້ກໍອາດຈະຮັບມືບໍ່ທັນ ຮັບມືບໍ່ໄຫວເນາະ. ເຊື່ອວ່າແນ່ນອນແຫຼະ ມັນກໍຕ້ອງເກີດຄວາມຄຽດກັນແຫຼະເນາະ ເລື່ອງໂຕນີ້ເນາະ. ກໍຖືວ່າໃຜບໍ່ໄດ້ຮັບຜົນກະທົບ ກໍບໍ່ຮັບຮູ້ຄວາມຮູ້ສຶກໂຕນີ້ໄດ້ດີເທົ່າກັບຜູ້ທີ່ຮັບຜົນກະທົບເນາະ. ແຕ່ວ່າໃນນາມສ່ວນຕົວຄືກູດເອງກໍເຫັນນີ້ກໍຮູ້ສຶກເສຍໃຈນຳຫັ້ນແຫຼະເນາະ, ຮູ້ສຶກເສຍໃຈນຳ ແລ້ວກໍກະໂດຍຂໍໃຫ້ປະເທດໄທເນາະ ຈົ່ງຜ່ານພົ້ນວິກິດນີ້ໄປໂດຍໄວ, ໂດຍສະເພາະກໍແມ່ນພີ່ນ້ອງທີ່ທາງຫາດໃຫຍ່ເນາະ, ທາງຫາດໃຫຍ່ກໍຂໍໃຫ້ຟື້ນຟູມາໂດຍໄວ. ສິ່ງສຳຄັນທີ່ສຸດກໍຄືຕ້ອງຟື້ນຟູທາງດ້ານຈິດໃຈເນາະ, ຈິດໃຈໃຫ້ເຂັ້ມແຂງເນາະ, ຝາກທຸກຄົນຈິດໃຈໃຫ້ເຂັ້ມແຂງ ແລ້ວກໍຂໍໃຫ້ທຸກໆຄົນຮັກ ແລະກໍສາມັກຄີກັນເນາະ, ຄົນໄທໝົດທຸກໆຄົນສາມັກຄີຊ່ວຍເຫຼືອເບິ່ງແຍງກັນໄປຕະຫຼອດໄປເນາະ. ແລ້ວກໍໂດຍສະເພາະກໍແມ່ນຝາກເປັນກຳລັງໃຈໃຫ້ກັບບັນດາອາສາສະໝັກເນາະ, ເຫຼົ່າອາສາທຸກໆຄົນ ຈົ່ງຊ່ວຍເຫຼືອປະຊາຊົນຄົນໄທໃຫ້ຜ່ານພົ້ນວິກິດນີ້ໄປໂດຍດີເນາະ. ສຳລັບມື້ນີ້ ກູດເອງກໍຈະມີແຕ່ສ່ຳນີ້ເນາະ ທີ່ໄດ້ມາກ່າວໃນຄັ້ງນີ້, ກໍຝາກຄວາມເປັນຫ່ວງເປັນໃຍຈາກຄົນລາວຄົນໜຶ່ງຢູ່ທີ່ປະເທດລາວ ຕໍ່ກັບພີ່ນ້ອງຄົນໄທເນາະ. ສຳລັບມື້ນີ້ຂໍລາໄປກ່ອນເນາະ.